ພໍ ສາມ ອ້າວ ຈ້າ ໄປໃສມາ? ໄປວຽກມາ ໄປທະນາຄານມາ. ອໍ ເພິ່ນຫາ ແມ່ນ ພໍດີເລີຍ ເຂົາມີເລື່ອງຊິຖາມວ່າ ເຂົາຢາກໄດ້ເງິນນະ ເຂົາຢາກຢືມເງິນມາລົງທຶນທຸລະກິດ ເພິ່ນຮູ້ບໍ່ວ່າທະນາຄານດອກເບ້ຍຕ່ຳ? ອໍ ລອງໄປທະນາຄານການຄ້າເບິ່ງເດີ ເຫັນເພິ່ນວ່າດອກເບ້ຍຕ່ຳ. ອໍ ແມ່ນລະ ແລ້ວລອງໄປເບິ່ງເອົາເອກະສານນີ້ໃຫ້ເບິ່ງ. ອໍ ໂດຍ ຂອບໃຈເດີ ຂອບໃຈເດີ. ສະບາຍດີ ລູກຄ້າສົນໃຈສອບຖາມຫຍັງເນາະ? ອໍ ຂ້ອຍຕ້ອງການທີ່ຈະມາຢືມເງິນໄປລົງທຶນເຮັດທຸລະກິດນະເຈົ້າ. ເຮົາຕ້ອງແບບເຮັດແນວໃດແດ່? ໂອ້ ຕ້ອງມີອັນສິນຊັບຄ້ຳປະກັນເດີ ຄືມີແບບບ້ານ, ທີ່ດິນ ຫຼື ອະສັງຫາລິມະຊັບ ຫຼືວ່າອັນແບບທຸລະກິດ ບໍລິສັດຫຍັງກໍສາມາດຄ້ຳປະກັນໄດ້. ອໍ ລູກຄ້າອັນຢາກຢືມເງິນໄປເຮັດຫຍັງ ຫຼືເທົ່າໃດ? ຂ້ອຍຕ້ອງການທີ່ຈະເອົາໄປລົງທຶນເປີດຮ້ານອາຫານເຈົ້າ ສັກປະມານ 100 ລ້ານນີ້ລະ. ໂອ້ ຊັ້ນຕ້ອງໄດ້ຖ້າອີກປະມານ 3-4 ມື້ ແລ້ວກໍໄດ້ເອົາເອກະສານໄປປະກອບ ແລ້ວຄ່ອຍມາຍື່ນໃໝ່ເດີ. ອໍ ໂດຍ ແລ້ວຂໍຖາມແດ່ ເອກະສານປະກອບມີຫຍັງແດ່ເຈົ້າ? ກໍໜ້າຈະມີແບບສຳມະໂນຄົວ, ບັດປະຈຳໂຕ, ໃບຢັ້ງຢືນທີ່ຢູ່ຂອງລູກຄ້າເອງ ແລ້ວກໍມາຄ້ຳປະກັນນຳເນາະ. ໂດຍ. ຂອບໃຈຫຼາຍເດີ. ລູກຄ້າ ເອົາເອກະສານທີ່ຢືມເງິນມາຍື່ນເນາະ. ໂດຍ ເອົາ ໄດ້ເອົາຄ້ຳປະກັນ ເອົາມາເຈົ້າ. ຖ້າໄດ້ເງິນເດີ. ເອກະສານຜ່ານແລ້ວ ດຽວຂ້ອຍເຊັນໃຫ້. ອັນນີ້ເຊັນຜູ້ຄ້ຳປະກັນ ນີ້ເຊັນຜູ້ກູ້ຢືມເດີ. ໝູເອົາອັນນີ້ມາເລີຍ.